ສະບາຍດີພີ່ນ້ອງ ມາ ມື້ນີ້ມາກິນເຂົ້າສວຍນຳກັນເນາະ. ໂອ້ ຊ່າງຊິເຮັດແລ້ວ ເຮັດເອງແຊມເອງພີ່ນ້ອງ. ມາມື້ນີ້ມີແກງປາເນາະ ໃສ່ຜັກນາງຕູ ແລ້ວກະມີໝາກເຜັດນຳເນາະ. ມາເລີ່ມກັນເລີຍ. ສ່ຳນີ້ກ່ອນ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ບໍ່ມີຫຍັງຫຼາຍດອກ ບ້ານເຮົາສ່ຳນີ້ລະ. ແລ້ວກະມີໝາກເຜັດນີ້ນຳເນາະ. ແຊບໆ ພີ່ນ້ອງ. ມີເຂົ້າສວຍນຳເດີ. ອາກາດຮ້ອນໆ. ປານີ້ຈະເປັນປາແຫ້ງເນາະທຸກຄົນເນາະ. ເປັນປາຕາກແຫ້ງ. ບໍ່ເຜັດ. ໂອ້ ເຫື່ອກໍບໍ່ເຫື່ອ. ຂອງແຊບຂຶ້ນຢູ່ກັບຜູ້ມັກພີ່ນ້ອງ. ແຕ່ວ່າຕ້ອງລະວັງກ້າງນະ ເນາະ ປາແຫ້ງຕ້ອງລະວັງກ້າງມັນໜ້ອຍໜຶ່ງ. ອັນຕະລາຍກ້າງເລີຍ ຕ້ອງໄດ້ລະວັງໜ້ອຍໜຶ່ງ. ນີ້ເຂົາ ຫວານ. ປາແຫ້ງພີ່ນ້ອງ. ເອົາຫາງນີ້ກ່ອນ. ຕິດແຂ້ວ. ໂອ້ຍ ຂໍອະໄພພີ່ນ້ອງຫຼາຍເນາະ ຈ້ຳໝາກເຜັດ ແຊບແຮງ. ຕ້ອງກ່ອນ. ຮ້ອນ. ໂອ້ຍ ບາດນີ້. ຝາກພີ່ນ້ອງກົດຕິດຕາມ ກົດແຊ ກົດໄລໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆເນາະ ກຳລັງເຮັດ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເດີ. ກິນຕໍ່. ເຮົາບໍ່ແມ່ນນັກກິນຈຸຄືເພິ່ນດອກພີ່ນ້ອງ ກິນທຳມະດາ ອາຫານພື້ນບ້ານເຮົາ. ຊ່ອງນີ້ເນາະ ຈະນຳເອົາອາຫານພື້ນບ້ານ ນຳເອົາຂອງກິນຂອງຢາກຫຍັງຕ່າງໆພື້ນບ້ານມາລົງໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໄປ ເພື່ອເປັນກຳລັງໃຈໃຫ້ ແລ້ວກະລໍຕິດຕາມຜົນງານຕໍ່ໄປເນາະ ວ່າເຂົາເຈົ້າຈະເອົາຫຍັງມາລົງນຳມາໃຫ້ສູ່ພີ່ສູ່ນ້ອງໄດ້ເບິ່ງນຳກັນໃນຄລິບໜ້າເນາະ. ໂອ້ ກັ້ງຫຼາຍພີ່ນ້ອງ ອັນຕະລາຍ. ອັນນີ້ແມ່ນປານາງໂຕເນາະ ປານາງໂຕ. ປົກກະຕິແກງປານີ້ເພິ່ນຈະໃສ່ຜັກຫວານເນາະ ແຕ່ວ່າຂ້ອຍໄດ້ເອົາຜັກອີ່ຕູ່ມາໃສ່ເນາະ ເພາະວ່າໄປລໍຊື້ໃນຕະຫຼາດບໍ່ມີເນາະ ຜັກຫວານ ກໍເລີຍເອົາຜັກນີ້ມາໃສ່ແທນເນາະ. ແຊບເດ້ພີ່ນ້ອງ. ເອົາ ສຳລັບວິດີໂອນີ້ກະຈົບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ວ່າເບິ່ງຄລິບວິດີໂອນີ້ ແລ້ວກະຜູ້ໃດທີ່ວ່າມັກ ກະຊ່ວຍກົດໄລ ກົດແຊ ກົດຕິດຕາມແດ່ເດີເນາະ ເພື່ອເປັນກຳລັງໃຈໃຫ້ຂ້ອຍໃນການເຮັດຄລິບຕໍ່ໄປໃນຂ້າງໜ້າເນາະ. ເອົາ ຂໍຂອບໃຈ.